ເອົາ ເບິ່ງເອົາພີ່ນ້ອງ ມື້ນີ້ບໍ່ມີຫຍັງຫຼາຍ ມື້ນີ້ກໍຊິເຫັນຂ່າວຄົນລາວຂ້າກັນເນາະ ມື້ນີ້ ຄົນລາວຂ້າກັນມື້ວານນີ້ບໍ ຫຼືວ່າຈັ່ງໃດ ປະມານນັ້ນແຫຼະ. ຂ້ອຍເຫັນແລ້ວມັນຈິດໃຈມັນໂຫດຫ້ຽມ ເກີນມະນຸດແທ້ໆເດ້. ຄົນລາວເຮົາທຸກມື້ນີ້ມັນເປັນແນວນີ້ບໍ? ອັນນີ້ຢູ່ເມືອງໄທເດ້ນີ້ ເຂົາຈັບໄດ້ໄວທັນຄວັນ. ຄັນຢູ່ເມືອງລາວອະ ແລ້ວ ແລ້ວເລີຍ ຈັກຈັບມືໃຜດົມບໍ່ໄດ້ເລີຍ. ອັນນີ້ຢູ່ເມືອງໄທເຂົາຈັບໄດ້ ເຫັນບໍ່ ທັນຄວັນເລີຍ ເຫັນບໍ່ພີ່ນ້ອງ? ເຫັນມັນໜ້າສັງເວດເວທະນາແທ້ໆ ຄົນລາວທຸກມື້ນີ້ນະ ມັນຈິດໃຈມັນຕ່ຳຕ້ອຍແຮງຫຼາຍ ມັນບໍ່ຄືຄົນໄທເຂົາ. ເບິ່ງເອົາຕະແມ່ ກຳລັງຢູ່ບ້ານເມືອງເຂົາ ແລະຍັງເຮັດຈິດໃຈໂຫດຫ້ຽມ ມັນກະໂພດເດ້ນີ້. ຕໍ່ໄປນີ້ນະ ຄົນລາວເຮົານີ້ນະ ມັນຊິບໍ່ມີແລ້ວຄົນດີນະ ນ້ອຍນັກແລ້ວ ຫາຍາກແລ້ວ ມີແຕ່ພວກມານ ພວກມານ ພວກໃຈມານ ພວກໂຫດຫ້ຽມ ຂ້າຫັ່ນສົບ ມັນໄປຫັ່ນໄດ້ຈັ່ງໃດ? ມັນໄປຮຽນມາແຕ່ໃສວິຊານີ້? ມັນກະໂພດເດ້ ຈິດໃຈມັນເກີນມະນຸດລະ. ພາກລັດບໍ່ສອນມັນມາແນວນີ້ບໍ່? ໃຫ້ເຮັດກັບຄົນນະ ເຮັດກັບມະນຸດນະ ມັນບໍ່ຄວນເດ້. ຄັນບໍ່ມັກບໍ່ຮັກເຂົາແລ້ວກໍປ່ອຍເຂົາໄປທາງອື່ນ ບໍ່ແມ່ນຊິມາຂ້າມາແກລ້ງກັນຈັ່ງຊີ້ ມັນບໍ່ແມ່ນ. ໂຕເອງລະຕິດຄຸກ ຕິດຢູ່ຄຸກເມືອງໄທກໍຕິດຄຸກໄປ ເຈົ້າ ເຂົາບໍ່ຂ້າເດ້ ເພາະວ່າເມືອງກົດໝາຍເດ້ ເມືອງເສລີປະຊາທິປະໄຕເດ້. ຄັນຢູ່ເມືອງລາວມັນຂ້າ ມັນຂ້າຖິ້ມ ມັນຂ້າຖິ້ມເລີຍ. ແບບນີ້ເຫັນບໍ່? ອັນຕະລາຍແບບນີ້ນະ. ເຮັດຈັ່ງໃດບ້ານເມືອງມັນຊິຈະເລີນຮະ? ຄົນຈິດໃຈຄົນຍັງໂຫດຫ້ຽມຕ່ຳຊ້າຢູ່ ມັນບໍ່ມີຄວາມຈະເລີນກ້າວໜ້າ. ມາຫາກິນຢູ່ເມືອງໄທດີໆແລ້ວ ຍັງໄປເຮັດຈັ່ງຊັ້ນ. ບ້ານເມືອງຕົວເອງກໍທຸກຢູ່ປານອີ່ຫຍັງ ກໍຍັງໄປເຮັດຢູ່ຈັ່ງຊັ້ນ. ມັນແຮ່ງຕ່ຳໝົດໄປໝົດເລີຍ. ເຂົາມອງຄົນລາວເຮົາເດ້ ເຂົາຊິມອງຄົນລາວເຮົາແນວໃດຮະ ຕໍ່ໄປນີ້? ຄົນໄທເຂົາເຈົ້າຊິມອງຄົນລາວເຮົາແນວໃດຕໍ່ໄປນີ້ນະ? ຮະ ຂ່າວມັນດັງເດ້ໃນປະເທດໄທນະ ເຫັນບໍ່? ຄັນຢູ່ເມືອງລາວນະ ບໍ່ອອກຂ່າວຊ້ຳນີ້ເນາະ. ຄັນບໍ່ຊາວໂຊຊຽວເຮົາ ຊາວເຟສບຸກເຮົາ ຊາວຢູທູບເຮົາ ບໍ່ອອກ ບໍ່ລົງຂ່າວນະ ແລ້ວໂລດ. ເອົ້າ ເຮົາຊິເຮັດຈັ່ງໃດ? ໂອ້ຍ ໜ້າສົງສານແມ່ຍິງຄົນລາວເຮົາ ຕາເສຍດາຍ. ເປັນຫຍັງກັນນະ ຄົນລາວເຮົາມັນຄືບໍ່ມີທາງເລືອກບໍ? ທາງທີ່ດີກໍໄປຕົວະ. ຄືວ່າຢູ່ເມືອງໄທມັນກະເສລີປະຊາທິປະໄຕຢູ່ນະ ເຂົາບໍ່ໄດ້ຫ້າມ ບໍ່ໄດ້ປາບປາມນະ. ມັນບໍ່ດີກໍໜີຈາກມັນຕົວະ ຜູ້ຊາຍນະ. ມັນບໍ່ດີກໍປາກັນໜີ. ມັນຊິອຶດ ມີວຽກມີງານ ມີມືມີຂາ ຫາວຽກຫາງານເຮັດລ້ຽງຕົນເອງ. ຢ່າຊິໄປເພິ່ງພາພວກມັນ ຢ່າໄປ ຜູ້ຊາຍນັ້ນນະ ຫາກິນເອງກໍໄດ້ເດີ. ຝາກເຕືອນຜູ້ຍິງ ຢ່າສຸທົນຢູ່ນຳມັນນະ ຜູ້ຊາຍນະ. ຄັນຜູ້ຊາຍຕົບຕີຂ້ານະ ແບບນີ້ນະ ຢ່າ ແມ້ກະທັ່ງດ່ານີ້ກໍບໍ່ໄດ້ແລ້ວນະ. ເອົາເນາະ ເທົ່ານັ້ນເນາະ. ຝາກເຕືອນຜູ້ຍິງຄົນລາວເຮົາໃຫ້ເຂັ້ມແຂງ ໃຫ້ສູ້ ໃຫ້ແຂງແຮງຄືຄົນຝຣັ່ງນີ້. ເຂົາບໍ່ໄດ້ງໍ້ຜູ້ຊາຍເດ້ ຝຣັ່ງນະ. ເອົາເນາະ ເທົ່ານັ້ນເນາະ. ກະຂໍສະແດງຄວາມເສຍໃຈນຳຜູ້ເສຍຊີວິດຫັ້ນແຫຼະເນາະ. ເຮັດຈັ່ງໃດໃຫ້ມັນເປັນໄປແລ້ວເດ້ ມັນເລືອກບໍ່ໄດ້ເດ້. ເອົາເນາະ ສະບາຍດີ ບາຍບາຍ. ເອົາ